ກຫຼານຕ້ອງໄປອ່ານໃນບົດທີ 37 ກ່ອນເນາະ ແລ້ວຈຶ່ງສາມາດແຕ່ງໄດ້ເນາະ. ນີ້ເຮົາມາເຂົ້າຂໍ້ທີສອງ. ຂໍ້ທີສອງເພິ່ນເວົ້າວ່າ ຈົ່ງຊອກຄຳສຳຄັນໃນບົດກາບກອນບົດທີ 38 ຂຽນໃສ່ບ່ອນຈ້ຳເລັບລຸ່ມນີ້. ຄຳສຳຄັນແມ່ນຫຍັງພວກຫຼານ? ຄຳສຳຄັນແມ່ນຄຳທີ່ມີພະຍັນຊະນະດຽວກັນ ຫຼື ສະຫຼະຄືກັນເນາະ. ແລ້ວມາເບິ່ງຕົວຢ່າງ. ຕົວຢ່າງ ຊາດ ສຳພັດກັບເສື້ອເນາະ, ມາກ ສຳພັດກັບໝາກ. ມາສັງເກດເບິ່ງສອງຕົວຢ່າງ ຄືຕົວຢ່າງທີໜຶ່ງ ນີ້ແມ່ນຄຳສຳພັດພະຍັນຊະນະເນາະ ທີ່ພະຍັນຊະນະດຽວກັນຄື ຊ ສຳພັດກັບ ຊ. ມາເບິ່ງຕົວຢ່າງທີສອງແມ່ນ ໝາກ ຂໍໂທດເນາະ ມາກ ສຳພັດກັບໝາກ. ອັນນີ້ແມ່ນຄຳສຳພັດສະຫຼະເນາະ ຄືສະຫຼະອາ ສຳພັດກັບສະຫຼະອາເນາະຫຼານ. ແລ້ວບັດນີ້ຍັງອີກຂໍ້ທີ່ເຫຼືອນີ້ແມ່ນສາວຄູໃຫ້ພວກຫຼານໄປຊອກຫາເບິ່ງໃນບົດທີ 38 ເນາະ ແລ້ວຕື່ມໃສ່ຄຳສຳພັດທີ່ມີພະຍັນຊະນະດຽວກັນ ແລະ ຫຼື ສະຫຼະຄືກັນເນາະ. ແລ້ວຫຼັງຈາກນັ້ນພວກຫຼານຕື່ມໃສ່ໃນປຶ້ມແລ້ວແລ້ວ ໃຫ້ພວກຫຼານຖ່າຍສົ່ງມາໃຫ້ສາວຄູກວດນຳຫຼັງເດີ. ແລະ ສຳລັບວຽກບ້ານ ສາວຄູຈະມອບໃຫ້ຕາມຫຼັງ. ແລ້ວບັດນີ້ ເວລາຢູ່ເຮືອນພວກຫຼານເຮັດວຽກບ້ານ ຫຼືວ່າເບິ່ງຄລິບທີ່ສາວຄູໃຫ້ນັ້ນເນາະ ຖ້າວ່າພວກຫຼານເຮັດແລ້ວວຽກບ້ານ ເບິ່ງແລ້ວບົດຮຽນ ແມ່ນໃຫ້ພວກຫຼານເອົາໂທລະສັບໃຫ້ພໍ່ໃຫ້ແມ່ຄືນ ບໍ່ຕ້ອງຫຼິ້ນຫຼາຍໂທລະສັບເນາະ. ແລ້ວເວລາເຮັດວຽກບ້ານແລ້ວ ພວກຫຼານກໍຊ່ວຍວຽກພໍ່ແມ່ ລ້າງຖ້ວຍລ້າງບ່ວງ ມັນກໍສາມາດເປັນແລ້ວເນາະ.